າງເໜືອ ໃສ່ກິນ ສາຍກິນເຫຼົ້າ. ແຊບ. ສະບາຍດີ ສະບາຍດີທຸກຄົນ ສະບາຍດີທຸກຄົນເນາະ. ມື້ນີ້ພົບກັນໃນອາຫານວ່າງທຸກຄົນເລີຍ ວ່າງບໍ່ມີຫຍັງແທ້ເນາະ. ມື້ນີ້ມີເມນູເດັດມາສູ່ທຸກຄົນກິນເນາະ. ໃຜທາງເໜືອຕ້ອງໄດ້ກິນທຸກຄົນ. ເຂົາເອີ້ນວ່າຊາຂີ້ເຫຼົ້າ ບໍ່ຮູ້ວ່າແຕ່ລະຄົນເອີ້ນຫຍັງ. ມາ ເຮົາເບິ່ງຊາຂີ້ເຫຼົ້າເນາະ. ນີ້ ອຸ້ຍ ນີ້ ເບິ່ງ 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 ຈຽວລົງກ່ອນ. ໂອ້ຍ ສະໄຕຕິດນີ້ປະລາຍນີ້ ນີ້ ມາທຸກຄົນ ອັນນີ້ແມ່ນສົ້ມເດ້ທຸກຄົນ. ອັນຊາຂີ້ເຫຼົ້າ ເຫຼົ້າເພິ່ນຕົ້ມຫັ້ນນະ ເຫຼົ້າເພິ່ນຕົ້ມ ແລ້ວເຮົາເອົາອັນນ້ຳຂີ້ເຫຼົ້າມາຕ້ອງເນາະ. ໄທທາງເໜືອຈະຮູ້ ຈະກິນເປັນແບບອາຫານສົ້ມ ສົ້ມສູ່ກິນນີ້ເນາະ. ແລ້ວກໍມາຕ້ອງ ແລ້ວກໍເອົາເຄື່ອງປະສົມໃສ່ ເກືອ ແປ້ງນົວ ໝາກເຜັດປົ່ນໃສ່ ຊອຍໝາກຫຸ່ງໃສ່ ແລ້ວກະຕຳໝາກໝີ່ ໝາກກ້ວຍໃສ່ ຊອຍຫອມປ້ອມໃສ່ ໝາກຫຸ່ງໃສ່ ກິນທຸກຄົນ. ເກືອ ແປ້ງນົວ ປຸງລົດຕາມໃຈມັກ ເກືອ ແປ້ງນົວໃສ່ ປຸງຕາມລົດນີ້ ມັນຈະເປັນແບບນີ້. ນີ້ ເປັນຈັ່ງໃດລົດຊາດ? ແຊບ. ຕຳໝາກຫຸ່ງດອງນະ ເບິ່ງ ລອງ. ສົ້ມໆ ນົວໆ ເຜັດ ຄັກທຸກຄົນ. ບໍ່ເຄີຍກິນຈັກເທື່ອ. ອັນນີ້ສົ້ມ ແລ້ວຜົວເຮັດໃຫ້ກິນ ເຄີຍໄດ້ຍິນເນາະ ວ່າຊາຂີ້ເຫຼົ້າ ໂອ້ຍ ທາງໃຕ້ກໍ ບາງຄົນວ່າຊາຂີ້ເຫຼົ້າແມ່ນເຂົ້າຂີ້ເຫຼົ້າ ຕົວອັນເຂົ້າຫຼາຍໆມາຊາ ບໍ່ແມ່ນເນາະ. ເອົາແຕ່ນ້ຳມັນ ແລ້ວມາປະສົມກັບຫຸ່ງ ແລ້ວຕຳດ້ວຍປຸງລົດ ດ້ວຍຄວາມແຊບ ຈະມັກ ມີລົດຂອງຂີງເນາະ ສົ້ມໆ ຫວານໆ ນົວ ຫອມຂີງ ຫອມຂີງແຂງຄົນ. ອັນໜຶ່ງຄືຂາດບໍ່ໄດ້ຄືຂີງແຂງ. ແຊບ. ມາ ມື້ໃໝ່ໃຜຢາກລະມາຫາເດີທຸກຄົນ ເຮັດສູ່ກິນ. ບໍ່ຮູ້ວ່າເມນູອັນທາງໃຕ້ເຂົາເຈົ້າເຄີຍກິນບໍ່? ທາງວຽງ ທາງຊຽງຂວາງເຂົາເຈົ້າບໍ່ເຄີຍກິນເນາະ ແຕ່ວ່າທາງເໜືອເຄີຍກິນ ຊາຂີ້ເຫຼົ້າ. ແຊບ. ແບບກິນຕອນຊ່ວຍເຮັດວຽກເມື່ອຍໆນະ ເຮັດໃຫ້ຕາແຈ້ງ. ຊ່ວງນີ້ພໍດີເໝາະແກ່ການອັນປູກນາ ເຮັດວຽກເມື່ອຍໆ ແລ້ວມາກິນສົ້ມນີ້ໃສ່ ໂອ້ ຄັກທຸກຄົນ. ຄືກັບຕຳໝາກຫຸ່ງເລີຍເນາະ. ແຕ່ມັນຈະໄດ້ຄວາມສົ້ມ ສົ້ມຄ້າຍໆໄປທາງເນາະ ສົ້ມອີກ ປະສົມປະສານ. ສົ້ມນີ້ຈະເຮັດໃຫ້ຄົນເຈັບທ້ອງ ເນື່ອງຈາກວ່າຂີ້ເຫຼົ້ານີ້ມັນຕົ້ມມາແລ້ວ. ເປັນອາຫານທີ່ແປກໃໝ່ສຳລັບແມ່ແຟດເນາະ ເຄີຍກິນສາມເທື່ອ. ແຕ່ສຳລັບ ສາມເທື່ອ ພໍ່ນ້ອຍເຄີຍກິນ ອາເລັກແທ້ກິນຕັ້ງແຕ່ນ້ອຍໄດ້ມາເນາະ ເປັນເມນູພື້ນບ້ານທຸກຄົນ. ແຊບອີ່ຫຼີເດ້ ໝາກຫຸ່ງ. ແຊບ ແບບຊື່ນຕາເລີຍນະ ແຕ່ສວຍ ກຳລັງເຫງົານອນ ກິນແບບຊື່ນຕາເລີຍແມ່ນ ຕັກຫຼາຍໆ ຫຼາຍວ່າ. ກອບໆ ຍຳໝາກຫຸ່ງ. ໂອ້ ຈັ່ງແມ່ນຄັກທຸກຄົນເມນູນີ້. ຫອມ ຫອມຂີງທຸກຄົນ. ອມຈົນແມງວັນມາ. ແຊບພີ່ນ້ອງ ເບິ່ງແມ. ແຊບວ່າ ຈັ່ງແມ່ນຄັກເມນູນີ້ ດົນໆໄດ້ກິນເທື່ອໜຶ່ງທຸກຄົນ ເພາະວ່າ ອັນ ເຫຼົ້ານີ້ເພິ່ນກໍບໍ່ຄ່ອຍຕົ້ມເນາະ ດົນໆເພິ່ນກໍຕົ້ມເທື່ອໜຶ່ງ. ມັນຈະມີຂໍ້ຂີ້ເຫຼົ້າເພິ່ນມາຕົ້ມ ມາຕຳ ແມ່ນມາຕົ້ມເນາະ ເອີ້ນວ່າຊາຂີ້ເຫຼົ້າ. ແຊບ. ເຫຼືອແຕ່ນ້ຳ ຕອບໝົດລະ. ຄັກທຸກຄົນ ເຜັດ. ຄັກ ສະໃຈແລ້ວທຸກຄົນ ອີ່ມລະ. ແຊບທີ່ສຸດທຸກຄົນ ແຊບທຸກຄົນ. ເມນູນີ້ ຢ່າລືມໄປເຮັດກັນກິນເນາະ ລອງເບິ່ງ. ຫາກໃຜບໍ່ຮູ້ສູດ ຫຼືວ່າໃນການປຸງແຕ່ງເນາະ ສາມາດທັກມາຫາຖາມພວກເຮົາໄດ້ ພວກເຮົາຈະແນະນຳສູດໃຫ້ ແລ້ວໄປກິນແລ້ວຈະຕິດໃຈທຸກຄົນເມນູນີ້ເນາະ. ບາຍ ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ. ສະບາຍດີ.